ດິນຈັດສັນບ່ອນນີ້ອອກແບບມາສະເພາະຄົນທີ່ວ່າສົນໃຈຢາກໄດ້ດິນປູກສ້າງພີ່ນ້ອງ. ດິນງາມເຂດທຳເລດີ ກາງຊຸມຊົນເຮືອນຄົນ ອ້ອມຂ້າງດ້ວຍບ້ານພັກຫ້ອງແຖວ ມາພ້ອມກັບການບຸກເບີກພັດທະນາທີ່ວ່າເຮັດມາດ້ວຍຄວາມຕັ້ງໃຈ ແລ້ວກະເຮັດດ້ວຍຄວາມໃສ່ໃຈທຸກລາຍລະອຽດ ເພື່ອເຮັດໃຫ້ວຽກງານການບຸກເບີກການພັດທະນາອອກມາດີທີ່ສຸດເນາະ. ສຳລັບໂຄງການໂຕນີ້ແມ່ນຕັ້ງຢູ່ໜ້ານິຄົມອຸດສາຫະກຳການຄ້າວຽງຈັນໂນນທອງ ເຂດໄຟແດງຫຼັກ 21 ໂຊນທາງ 13 ໃຕ້. ສຳລັບພໍ່ແມ່ພີ່ນ້ອງທ່ານໃດທີ່ວ່າກຳລັງມອງຫາດິນປູກສ້າງເນາະ ບໍ່ວ່າຈະເປັນປູກສ້າງເຮືອນ ຫ້ອງແຖວ ບ້ານພັກ ທີ່ວ່າຕ້ອງການທີ່ວ່າຢາກໄດ້ດິນຄ່ອນຂ້າງທີ່ວ່າມີເກຣດດີໆໜ້ອຍໜຶ່ງ ລາຄາພໍຟັງເນາະ ຈັບຕ້ອງໄດ້ ແລະ ເງື່ອນໄຂການຈ່າຍສະບາຍ ຂ້າພະເຈົ້າຂໍແນະນຳໂຄງການໂຕນີ້ເລີຍເນາະ. ເຊິ່ງວ່າໂຊນທີ່ວ່າຂ້າພະເຈົ້າຢືນຢູ່ດ້ານຫຼັງນີ້ ໂຊນນີ້ຈະປູດ້ວຍຫີນຄົບ ແລ້ວກະພ້ອມດ້ວຍໂລອັດແໜ້ນໃຫ້ພ້ອມ. ສ່ວນໂຊນກົງກັນຂ້າມອີກຝັ່ງໜຶ່ງ ໂຕນີ້ພວກເຮົາປູດ້ວຍທາງຄອນກຣີດງາມໆໃຫ້ພ້ອມ. ແຕ່ລະມື້ແຕ່ລະວັນລູກຄ້າກໍເຂົ້າມາເບິ່ງແບບນີ້ ຖືວ່າປິດການຂາຍເກືອບທຸກວັນເນາະພີ່ນ້ອງ. ຄືດ້ານຫຼັງທີ່ວ່າ ທີ່ພວກເຮົາເຫັນນີ້ກໍແມ່ນລູກຄ້າທີ່ວ່າມາຊື້ດິນແລ້ວ ກໍພາພີ່ນ້ອງມາຈັບມາຈອງອີກ ພາພີ່ນ້ອງມາຊື້ອີກ. ອັນນີ້ຄືຄວາມພໍໃຈຂອງລູກຄ້າ ທີ່ວ່າມາຊື້ດິນແລ້ວເພິ່ງພໍໃຈໃນຄວາມງາມຂອງໂຄງການ, ລາຄາຈັບຕ້ອງໄດ້, ເງື່ອນໄຂດີເນາະ. ສຳລັບພີ່ນ້ອງທ່ານໃດທີ່ວ່າເລື່ອນມາເຫັນຄລິບນີ້ ສົນໃຈຢາກໄດ້ດິນປູກສ້າງ ກົດແຊອອກໄປໃຫ້ພີ່ນ້ອງຂອງທ່ານໄດ້ມາເຫັນ ແລ້ວກະຢ່າລືມທັກຫາຂ້າພະເຈົ້າໄດ້ ແລ້ວມາຈັບມາຈອງໄດ້. ໂຄງການໂຕນີ້ເນື້ອທີ່ 10 ເຮັກຕາ ແບ່ງຂາຍໄດ້ 400 ກວ່າຕອນ. ຜູ້ໃດມາກ່ອນໄດ້ດ້ານໜ້າ, ຜູ້ໃດມາຊ້າໄດ້ດ້ານຫຼັງເດີ. ຂ້າພະເຈົ້າ ໂດລາພາແມ່ນຊັບ ຊື້ຂາຍດິນ ຍິນດີໃຫ້ບໍລິການທ່ານ, ຕິດຕໍ່ມາໄດ້ເນາະ.